ຄລິບນີ້ບ່າວສະຫວ່າງມາຫຼິ້ນເຊ ພໍ່ແມ່ພີ່ນ້ອງ ທາງລົງເຊນີ້ ມາຫຼິ້ນເຊອີກແລ້ວ ຕາມຄຳຮຽກຮ້ອງຕ້ອງການຂອງ FC ເນາະ. FC ຫຼາຍຄົນກະຢາກເບິ່ງນ້ຳເຊບ້ານບ່າວສະຫວ່າງ ບ່າວສະຫວ່າງກະມານີ້ ມາຊວນຫຼານ ຫຼານພາມາເບິ່ງ ບ່າວສະຫວ່າງຊິພາເບິ່ງບ່ອນອັນເດັກນ້ອຍອັນເອົາລົດຖີບໄວ້ນະ ບ່ອນເດັກນ້ອຍເອົາໄວ້ລົດຖີບນະ ເພາະວ່າບ້ານບ່າວສະຫວ່າງລະໂຮງຮຽນລະມັນ ໂຮງຮຽນລະ ມ.1 ຫາ ມ.7 ລະຢູ່ໄກ ເບິ່ງລົດຖີບນະຖິ້ມເລີຍ ພັງໃບໄມ້ຖິ້ມເລີຍ ກະເລີຍໄດ້ຂ້າມເຊມາຮຽນຢູ່ບ້ານແກ້ງຈອນ ເມືອງໄຊບົວທອງນີ້. ໂອ້ ໄມ້ກະຊະນະ ຄັນຈູດນີ້ໄດ້ກິນໜໍ່ແລ້ວນີ້. ຫື? ນີ້ພໍ່ແມ່ພີ່ນ້ອງ ຫຼາຍຄົນ FC ຄອມເມັນມາຢາກເຫັນນະ ເຊບ້ານບ່າວສະຫວ່າງນະ. ເດ້ ບ່າວສະຫວ່າງຊິໃຫ້ຖ່າຍໃຫ້ເບິ່ງແບບສະບັບເຕັມເລີຍ. ນ້ຳນີ້ນະ ນີ້ນະ ຄູນນະ ຕື່ນເລີຍ. ຕື່ນ ແຕ່ນີ້ກໍຍັງຕື່ນ. ມາໄຕ່ ປ່ຽນບັນຍາກາດໃຫ້ພີ່ໃຫ້ນ້ອງມາໄຕ່ໂຂນີ້. ອັນນີ້ຄືໂຂຖ້າທ່ຽວໄປໄຮ່ໄປນາໄດ໋. ຝັ່ງນີ້ກໍເມືອງ ບ້ານໂຄກສະຫວ່າງເນາະ. ສ່ວນຝັ່ງນັ້ນກໍບ້ານພອນສະຫວັນ ບ້ານເກີດບ່າວສະຫວ່າງ. ແຕ່ກີ້ຕອນບ່າວສະຫວ່າງຍັງນ້ອຍຫາ ທາງນີ້ລະເປັນທາງຂົນເຂົ້າ. ອັນນີ້ເຮັດເອົາໄມ້ໄທບ້ານມາລະເຮັດແພເນາະ. ເຮັດແພລະເອົາໃສ່ເຂົ້າຂົນຂຶ້ນນີ້ ຂົນແບະເອົາ. ແຕ່ດຽວນີ້ເພິ່ນເຮັດໂຂແລ້ວ. ນີ້ທຸກຄົນ ໂຂນ້ອຍນີ້ ໄຕ່ໄປໄຕ່ມາຫາເຊ ໄປໄຮ່ໄປນານະ. ຄັນບ່າວສະຫວ່າງມາທັນມື້ເຊົ້ານີ້ ຊິເຫັນຄົນໄຕ່ໂຂນີ້ຫຼາຍເດ້. ເຂົາໄຕ່ໄປໄຮ່ໄປນາ ຄວາຍກໍຫາຢູ່ຫາກິນນີ້ເລາະ ໂອ້ຍ ເລາະເຊເລີຍນີ້. ນ້ຳເຊນີ້ມັນຊິໄຫຼໄປຈົນຮອດມະຫາໄຊ. ຕອນບ່າວສະຫວ່າງຍັງນ້ອຍນີ້ຢູ່ບ້ານນີ້ ຄັນຍາມຮ້ອນມານີ້ມັກກະໂດດໂຂແລ້ວນີ້ ກະໂດດໂຂຫຼິ້ນນ້ຳນີ້ຄັກໄດ໋. ໂທລະສັບຫຼຸດ. ມາເຫັນໂຂກໍຄືເຫັນອັນແຕ່ຄາວຍັງນ້ອຍ. ບັນຍາກາດມັນໄດ້ເລີຍ ເອົາຂຶ້ນ ຂຶ້ນໂຂກະໂດດທຸກຄົນ. ຈາກຫາມີໄດ໋. ໂທລະສັບຫຼຸດນ້ຳໝົດສາມຊະແລ້ວ. ເດ້ທຸກຄົນ ນ້ຳເຊນະ ນ້ຳເຊນະໃສ ໃສນະ ບ່າວສະຫວ່າງຊິໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນນະ ໃສແຮງ. ເບິ່ງງົວເບິ່ງຄວາຍກໍຫາຢູ່ຫາກິນຕາມຕາຝັ່ງເຊນີ້. ນີ້ ຂໍໂທດຂໍອະໄພເດີທີ່ບ່າວສະຫວ່າງເວົ້າບໍ່ສຸພາບ ເພາະວ່າບ້ານບ່າວສະຫວ່າງກະຮ້ອງແບບນີ້ເນາະ ຮ້ອງ ບໍ່ໄດ້ຮ້ອງອັນຄວາຍເດ້ ຮ້ອງຄວາຍ ເວົ້າພາສາຜູ້ໄທເຮົານະ. ນ້ຳເຊນີ້ ມາໄລ່ປາເດ້ເນາະ ຂີ່ເຮືອຫາປານີ້. ອຸດົມສົມບູນແຮງ ໃສ່ມອງໃສ່ເບັດກໍພໍໄດ້ກິນລະ. ເມື່ອກ່ອນກໍພໍ່ບ່າວສະຫວ່າງຝາກປາກິນຫຍ້າ ອັນເມື່ອໃຫ້ບ່າວສະຫວ່າງກິນ. ໂອ້ ໃຫຍ່ແຮງ ປາ. ບ່າວສະຫວ່າງຂຶ້ນມາເຮືອນນະ ມາເອົາລົດຈັກ ມາເອົາລົດຈັກຮາງ ປະລົດຈັກຮາງໄວ້ຕັ້ງແຕ່ມື້ໄປສະຫວັນ. ມາເຫັນແມ່ຕົ້ມ ຕົ້ມຊີ້ນມຶນເມົາທຸກຄົນ ແມ່ຕົ້ມຊີ້ນມຶນເມົາ. ມາເດີ ກິນນ້ຳຂີ້ເຫຼົ້າມື້ນີ້ນະ. ໂອ້ ບໍ່ໄດ້ກິນເຫິງເລີຍນ້ຳຂີ້ເຫຼົ້ານະ. ວ້າ ທຸກຄົນ ເຄີຍເຫັນບໍ່ພໍ່ແມ່ພີ່ນ້ອງ ຕົ້ມເຫຼົ້າຍ້ອນຍຸກ. ດຽວເບິ່ງບ່າວສະຫວ່າງຊິຊິມໃຫ້ພີ່ໃຫ້ນ້ອງເບິ່ງເດີ ວ່າມັນເດັດສ່ຳໃດນີ້. ເຫຼົ້າ ເອີ້ນເຫຼົ້າໝໍ້ນ້ອຍເນາະ ເຫຼົ້າໝໍ້ນ້ອຍ ບ້ານນອກບ້ານນາເຮົາ. ບ່າວສະຫວ່າງບໍ່ໄດ້ມັກກິນເຫຼົ້າເດີທຸກຄົນ ຊິມຊື່ໆ. ອັນນີ້ນ້ຳໂຫເລີຍ ເຂົາເອີ້ນນ້ຳໂຫເລີຍ ລາວນ້ຳໂຫ ນີ້ ເຕັມເລີຍນີ້ ມາ ບໍ່ລວກປາກບໍ່? ມາເດີທຸກຄົນ ຕຶກນີ້ເພື່ອພໍ່ແມ່ພີ່ນ້ອງເດີ. ລາວນ້ຳໂຫ ປໍ ຮ້ອນທ້ອງວາບໆ ນ້ຳໂຫມັນນີ້ນີ້ ນ້ຳໃສອິງຕິງເລີຍນີ້ ລາວໝໍ້ນ້ອຍນີ້ ລາວບໍ່ໄດ້ມີສານເຄມີເດ້ ພໍ່ແມ່ພີ່ນ້ອງເອີຍ ເອົາແປ້ງ ແລ້ວແຫຼະ ເອົາແປ້ງເຂົ້າໜຽວເຮັດນະ ເຫຼົ້າພື້ນບ້ານ ພູມປັນຍາພື້ນບ້ານນີ້ ກວດໜຶ່ງ 50,000 ກີບ ເອົາໄປບອງຫາໄມ້ຫາກຢາເດີ ນີ້ເຫຼົ້າໝໍ້ນ້ອຍ. ເບິ່ງທຸກຄົນ ເຫຼົ້າໝໍ້ນ້ອຍນີ້ເຄີຍເຫັນບໍ່? ສອງໝໍ້ເລີຍ ກິນນ້ຳຂີ້ແອ ຫຼືວ່ານ້ຳຂີ້ເຫຼົ້າເນາະ ຕຳໃສ່ບັກໝີ່ກັບ ຫຼືວ່າຕຳໃສ່ບັກງິ້ວ. ເບິ່ງຢາດແປັບໆໆໆນີ້ ນ້ຳໂຫເດ້ນີ້. ເຫຼົ້າປອດສານພິດເນາະ ພູມປັນຍາຊາວບ້ານເຮົາ. ວ່າໄດ້ຂີ່ໄປໄຮ່ໄປສວນ. ຊິໄດ້ລົ້ມລົງປາກເຊແລ້ວບັດນີ້ເນາະ ຂີ່ໄປໄຮ່ໄປສວນ ມໍເຕີໄຊອີ່ຫາງວ່າສະຫວ່າງ ອັນນີ້ ອັນນີ້ ເກາະໄດ້. ຄົນເອີຍ ທາງກະຍາກອີ່ຫຼີ ກະຊິເອົາໄປຫາມຢູ່ບ່ອນບ່າວສະຫວ່າງເຄີຍໄປຫັ້ນພັດ ມັນໄກທຸກຄົນ ແຕ່ນີ້ຂຶ້ນໄປນີ້ກະປະມານ 2-3 ຫຼັກ ກູກະເລີຍເອົາຫາມນີ້ ເຈັບ ເຈັບ. ເບຣກບໍ່ຢູ່. ເອົາຫາມມັນຊິໄກກວ່ານະ ຂຶ້ນໄປຄວາມທີ່ໂຂໃຫຍ່ ບ່ອນບ້ານສະຫວ່າງຫາມ ມັນໄກໂພດນະໂພດ. ຖ່າຍເຮີຫຼິ້ນພໍ່ແມ່ພີ່ນ້ອງມາເດີ ນ້ຳເຊນີ້ກໍເຢັນໆ. ຕອນຍັງນ້ອຍ ບ່າວສະຫວ່າງມັກຫາຢູ່ຫາກິນ ພໍ່ແມ່ພີ່ນ້ອງ ມັນມ່ວນ ພາຍເຮືອຫາປາ ໃສ່ມອງ ໃສ່ເບັດ ງົມຫອຍນະ ຫາງົມຫອຍຫຼາຍໆ ຫອຍ ຫອຍກີ້ ຫອຍຈັບກີ້ກັບຫອຍຊາຍ ຫຼາຍ. ນີ້ ແໜນີ້ນະ ຫຼາຍແໜນີ້ ຄັນຜູ້ໃດລ້ຽງເປັດນີ້ ເອົາໄປເກີເປັດ. ມັນຕ້ອງໄດ້ປິ່ນທາງຫຼັງເຮົາ ມັນອອກລະອອກເລີຍ. ມາເດີ ພໍ່ແມ່ພີ່ນ້ອງ ເອົາລົດເຮົາເຮີວັນນີ້ນະ ເອົາຫາມຊີ້ນີ້. ຍາມນ້ຳຫຼາຍກະ ນ້ຳຈົນເຕັມພັງ ເຕັມພັງເທິງພຸ້ນກະເອົາເຮົາເຮີ ແລ້ວລົດໄຖກະເອົາເຮົາເຮີ ລົດມໍເຕີໄຊ ບ່າວສະຫວ່າງກະມໍເຕີໄຊຫາງ ໄປໄກກະບໍ່ໄດ້ ພໍໄດ້ຂີ່ໄປໄຮ່ໄປສວນ. ໂອເຄ ເຈົ້າກະຄຳນະ ລົມບໍ່ໃຫ້ໄປຄຳ ຂໍໂທດນະ ບໍ່ລົມເລີຍ ໄປໜ້າ ນີ້ແຫຼະ ນີ້ແຫຼະ ເດີ ໂຕນັ່ງຢູ່ຫັ້ນ. ທາງອັນນັ້ນ ຖ່າຍໄດ້. ໄປທຸກຄົນ ໄປເລີຍບາດນີ້. ໄປໄດ້ບໍ່? ພ້ອມລຸຍ ພ້ອມລຸຍ. ໂທລະສັບດີເດ້ບາດ ເລິກໆ ເລິກໆ. ນັ້ນແຫຼະທຸກຄົນ. ລົດຫາງຍັງບໍ່ພໍ ຕົກນ້ຳນີ້ຊິປາແຫ້ງລຸກ. ເອົາໄມ້ພາຍມາຊິພາຍເອງ. ໄມ້ພາຍ ໄມ້ພາຍກໍບໍ່ມີເດ້. ນີ້ທຸກຄົນ ໄປບາດນີ້. ໂອ້ ມີໄຫ້ຢູ່. ມາ ມາ ທຸກຄົນ ມາລຸ້ນນຳກັນວ່າ ລົດຈັກຊິຕົກນ້ຳບໍ່ ຫຼືວ່າແນວໃດ. ທຸກຄົນ ມາລຸ້ນນຳກັນ. ມາລຸ້ນໃຫ້ກຳລັງໃຈບ່າວສະຫວ່າງໜ່ອຍເດີ. ໂອ້ຍ ສຽວ ສຽວ. ວ່າລົດບ່າວສະຫວ່າງຊິຕົກນ້ຳຫຼືບໍ່ຕົກ. ໂດດໃສ່ເລີຍເດີ. ຈັບ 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 ເອົາລົດໄດ້. ຈະພາຍໄວແລ້ວບໍ່? ອຸ້ຍຢາ ເຖິງແລ້ວ. ເອົາຂຶ້ນອີກໜ້ອຍ. ມັນບໍ່ຂຶ້ນເນາະ. ຂີ່ມາເປັນ ເປັນອັນ ເປັນອັນນັ້ນ ທີ່ທຸລັກທຸເລ. ຕິດຈັກໂລດ ຖາມກັນ. ລົດກໍລົດອີຫາງ ພໍ່ແມ່ພີ່ນ້ອງ. ວ່າຊິວ່າກໍຢາກໄດ້ຄັນໃໝ່ຢູ່ນະ. ລົດອີຫາງໄປໃສກໍໄດ້ແຕ່ໄປ ຫາຍໄປສວນ. ອໍ ຊິຂຶ້ນໄດ້ຢູ່ບໍ່ນີ້? ຍົກ ໂອ້ ວິນ ເອີ ເອົາໄປເລີຍ. ທຸກຄົນ ເພື່ອຊິໄດ້ ເຮີແຕະ ເຮີແຕະ ເພື່ອຊິຂຶ້ນໄດ້ນະ. ປ້າ ລົດອີຫາງນີ້ກະຖືວ່າສົມໂຄດ ມັນກະຂຶ້ນຮອດທີ່ນີ້ໄດ້ ຖືວ່າສອບຜ່ານເລີຍທຸກຄົນ. ມາເບິ່ງ ເມື່ອຍ ມາເບິ່ງ ອັນນະທຸກຄົນ ລົດອີຫາງນະ ຂຶ້ນແຕ່ພັງເຊ. ບໍ່ສະຫວ່າງຄິດວ່າມັນຊິຕາຍຢູ່ແຕ່ພັງເຊ ມັນບໍ່ຕາຍນະທຸກຄົນ. ເບິ່ງແຕ່ພັງເຊນະ ສັ່ນແຮງ ແຕ່ມັນກໍຂຶ້ນໄດ້ເດ້. ໂອ້ ເມື່ອຍ ເມື່ອຍ ເມື່ອຍ. ດຽວເຮົາຊິເອົາເຮີໄປສົ່ງນະ ເພາະວ່າເຮົາຢືມເຮີຊາວບ້ານມາ. ສາຍເຊນ້ອຍ ນີ້ ນ້ຳເຊນີ້ຊິໄຫຼລົງໄປຕົກໃສ່ເຊບັ້ງໄຟ. ແລ້ວກະຊິໄປຕົກໃສ່ນ້ຳເຊນ້ອຍ ວິລະເນາະ ທາງເໜືອຂຶ້ນໄປທາງຕາເວັນອອກ ແລ້ວກະລົງໄປໃສ່ນ້ຳຂອງຄືເກົ່າ. ມາທຸກຄົນ ເອົາເຮີໄປສົ່ງບາດນີ້ນະ ເຮົາອາບເພິ່ນນະ ຕື່ນ ເອົາເຮີໄປສົ່ງບາດນີ້. ເອົາລະເອີ້ນຫອຍກະເນາະ ແຕ່ບ່າວສະຫວ່າງກໍວ່າ ເບິ່ງວ່າມັນຄືຫອຍແຂ້ງແມ່ນບໍ່ ພໍ່ແມ່ພີ່ນ້ອງ? ຄັນຊິວ່າເປັນຫອຍແຂ້ງນ້ຳຈືດກໍເວົ້າໄດ້ເດີ້ ລົດຊາດ ຫຼືວ່າເນື້ອກໍຄ້າຍໆຫອຍແຂ້ງ ແຕ່ມັນຊິບໍ່ເຂັ້ມຄືຫອຍແຂ້ງເນາະ. ເຂົາເອີ້ນຫອຍກະ ບ້ານອັນບ່າວສະຫວ່າງ ຫຼາຍຢູ່ເຊນີ້ ຕາມເຊນີ້. ດຽວມື້ໜ້າບ່າວສະຫວ່າງຊິມາງົມ ພາພີ່ພານ້ອງມາງົມເນາະ ຄືຫອຍແຂ້ງເລີຍນີ້.